ອັນນີ້ຄືຫຼັກສູດຂອງແມ່ແກ້ວເນາະ ທີ່ແມ່ແກ້ວສອນຕັດສິ້ນເນາະ ຄືເຮົາປ້າຍເບື້ອງຂວາເນາະ ເຮົາກໍຈະປູແບບນີ້ແຫຼະສິ້ນເນາະ ອັນນັ້ນເປັນຕີນສິ້ນ ປ້າຍເບື້ອງຂວາ ເຮົາຈະເອົາແພສິ້ນໂຕເທິງນີ້ສັ້ນລົງ ເພາະວ່າເພື່ອຫຍັງເນາະ ສັ້ນຫ່າງຈາກໂຕນີ້ເນາະ ຄັນແມ່ນສະເປັກມັນແທ້ກໍຈະແມ່ນເປັນແທກແຕ່ນີ້ມານີ້ ຈົ່ງໄວ້ 25 ອັນນີ້ຄືຫຼັກສູດຂອງແມ່ແກ້ວເອງເນາະ ທີ່ວ່າສອນນັກຮຽນ ເພື່ອໃຫ້ຄວາມເຂົ້າໃຈແບບງ່າຍຂຶ້ນ ເພື່ອໃຫ້ສະດວກໃນການດູກເພິ່ນ ດູກນີ້ໃຫ້ມັນຢູ່ລະຫວ່າງກາງທາງໃນເນາະ. ບາງຄົນນີ້ຕັດສິ້ນນີ້ນະ ການປູການຕັດເນາະ ດູກມັນມາຢູ່ທາງນີ້ ເວລາເຂົາຍ່າງແລ້ວແນບລີ້ນແລ້ວເຫັນ ອັນນີ້ກໍບໍ່ຄັກປານໃດເນາະພີ່ນ້ອງ. ເຮັດແບບນີ້ເນາະ ປ້າຍຂວາຈະເອົາແພຫຼຸດທາງເທິງເນາະ ປ້າຍຊ້າຍຈະເອົາລ່ຽງມາຈັ່ງຊີ້ ໃຫ້ແພໂຕທາງກ້ອງນີ້ຫຼຸດມາປະມານ 25 ເນາະ ປະມານນີ້ທຸກຄົນ. ວິທີຕັດສິ້ນໃຫ້ດູກຢູ່ເຄິ່ງກາງ.